ກອງປະຕິບັດຄຳຕັດສິນຂອງສານປະຈຳແຂວງຈຳປາສັກ ຈັດພິທີປະດັບຫຼຽນກາລະນຶກ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ກອງປະຕິບັດຄຳຕັດສິນຂອງສານປະຈຳແຂວງຈຳປາສັກ ໄດ້ຈັດພິທີປະດັບຫຼຽນກາລະນຶກ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໂດຍໄດ້ຮັບກຽດຈາກທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ ເປັນປະທານພິທີ ແລະ ເປັນຜູ້ປະດັບຫຼຽນໃຫ້ແກ່ບຸກຄະລາກອນທີ່ມີຜົນງານທີ່ດີເດັ່ນ. ພິທີດັ່ງກ່າວເປັນການຍ້ອງຍໍຜົນງານຂອງພະນັກງານກອງປະຕິບັດຄຳຕັດສິນຂອງສານ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າໃນການປະຕິບັດໜ້າທີ່ ແລະ ປະຕິບັດຄຳຕັດສິນຂອງສານຢ່າງມີປະສິດທິຜົນ ເພື່ອຮັບປະກັນຄວາມຍຸຕິທຳ ແລະ ຄວາມສະຫງົບສຸກຂອງສັງຄົມ. ໃນໂອກາດນີ້, ທ່ານຮອງລັດຖະມົນຕີກະຊວງຍຸຕິທຳ ໄດ້ມອບຫຼຽນກາລະນຶກວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ຫຼຽນໃຊ້ແຮງງານ ພ້ອມທັງໃບຍ້ອງຍໍໃຫ້ແກ່ບຸກຄະລາກອນທີ່ມີຜົນງານດີເດັ່ນ, ເປັນການຊຸກຍູ້ໃຫ້ພວກເຂົາສືບຕໍ່ປະກອບສ່ວນໃນການພັດທະນາພາລະກິດຍຸຕິທຳຂອງຊາດຕໍ່ໄປ. ການຈັດງານຄັ້ງນີ້ສະທ້ອນໃຫ້ເຫັນເຖິງການໃຫ້ຄຸນຄ່າ ແລະ ຍ້ອງຍໍຄວາມພະຍາຍາມຂອງພະນັກງານກອງປະຕິບັດຄຳຕັດສິນຂອງສານ ໃນການປະຕິບັດພາລະກິດ ແລະ ປະກອບສ່ວນສ້າງສາຄວາມຍຸຕິທຳໃຫ້ແກ່ສັງຄົມລາວຢ່າງຕໍ່ເນື່ອງ.